ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 26 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ. ສານປະຊາຊົນສູງສຸດມີສິດ ແລະ ໜ້າທີ່ໃນການດຳເນີນຄະດີດັ່ງນີ້: 1. ສຶກສາອົບຮົມໄກ່ເກ່ຍຄູ່ຄວາມໃນຄະດີ. 2. ພິຈາລະນາພິພາກສາເປັນຂັ້ນລົບລ້າງທາງດ້ານກົດໝາຍ, ຄຳສັ່ງ, ຄຳຊີ້ຂາດ ແລະ ຄຳພິພາກສາຂອງສານປະຊາຊົນພາກ ຊຶ່ງຖືກຂໍລົບລ້າງໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍຫົວໜ້າອົງການໄອຍະການປະຊາຊົນພາກ ຫຼື ຫົວໜ້າອົງການໄອຍະການປະຊາຊົນສູງສຸດ. ໃນກໍລະນີຫົວໜ້າອົງການໄອຍະການປະຊາຊົນພາກບໍ່ສະເໜີຄັດຄ້ານ. 3. ພິຈາລະນາການຮື້ຟື້ນຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວ. 4. ພິຈາລະນາອອກຄຳສັ່ງ, ຄຳຊີ້ຂາດທີ່ພົວພັນກັບການດຳເນີນຄະດີ. 5. ສົ່ງຄຳສັ່ງ, ຄຳຊີ້ຂາດ, ຄຳພິພາກສາຂັ້ນລົບລ້າງ ຫຼື ການຮື້ຟື້ນຄະດີ ພ້ອມດ້ວຍສຳນວນຄະດີ ໃຫ້ສານປະຊາຊົນເຂດ ຫຼື ສານປະຊາຊົນແຂວງ, ສານປະຊາຊົນນະຄອນຫຼວງ ເພື່ອອ່ານໃຫ້ຄູ່ຄວາມຮັບຊາບ. 6. ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.